ສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບບໍລິສັດຊານຕົງ ຈາວຈິນ ສຳຫຼວດທໍລະນີສາດໃນການຍົກລະດັບບຸກຄະລາກອນໃຫ້ເປັນມືອາຊີບ, ສ້າງກົນໄກການຄຸ້ມຄອງຫ້ອງວິໄຈໃຫ້ໄດ້ມາດຕະຖານ ແລະ ປອດໄພເປັນລະບົບຄົບຊຸດ. ພິທີເຊັນສັນຍາວ່າດ້ວຍການຮ່ວມມືສ້າງຕັ້ງຫ້ອງວິໄຈທົດລອງແຮ່ທາດ ແລະ ຜະລິດຕະພັນແຮ່ທາດ ລະຫວ່າງກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບບໍລິສັດຊານຕົງ ຈາວຈິນ ສຳຫຼວດທໍລະນີສາດ ຈຳກັດ ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 2 ພຶດສະພາ 2025 ທີ່ຜ່ານມາ ໂດຍທ່ານ ອະນຸສັກ ພົງສະຫວັດ ຫົວໜ້າສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ແລະ ທ່ານ ເສິນ ຊູເຈຍ ຮ່ວມກັບບໍລິສັດຊານຕົງ ຈາວຈິນ ສຳຫຼວດທໍລະນີສາດ ຮ່ວມເຊັນເປັນສັກຂີພະຍານ ໂດຍທ່ານ ຫຸມແພງ ເທື່ອມບຸນມີ ຮອງຫົວໜ້າສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່, ທ່ານ ໂຈ ຢາງ ຕາງໜ້າຈາກບໍລິສັດ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເນື້ອໃນໃນສັນຍາຄັ້ງນີ້ ທັງສອງຝ່າຍຮ່ວມມືກັນຫຼາຍດ້ານ ເຊັ່ນ ການສ້າງບຸກຄະລາກອນໃຫ້ສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ໃຫ້ມີຄວາມສາມາດ ແລະ ທັກສະໃນການນຳໃຊ້ເຄື່ອງວິໄຈ ແລະ ທົດສອບແຮ່ທາດໂລຫະຄຳ 99.99%, ສ້າງຄວາມເຂັ້ມແຂງ ແລະ ໜ້າເຊື່ອຖືໃນລະດັບສາກົນ, ຂະຫຍາຍວຽກງານບໍລິການກວດ ແລະ ຢັ້ງຢືນຄຸນນະພາບໂລຫະຄຳໃນລະດັບມາດຕະຖານສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ນິຕິບຸກຄົນ, ພື້ນຖານການຮ່ວມມືໃນໄລຍະ 5 ປີ. ໃນນີ້ 2 ປີທຳອິດຂອງການຮ່ວມມືຈະເນັ້ນໃສ່ດ້ານສ້າງບຸກຄະລາກອນໃຫ້ມີຄວາມສາມາດໃນລະດັບມືອາຊີບ, ສ້າງກົນໄກການຄຸ້ມຄອງຫ້ອງວິໄຈໃຫ້ໄດ້ມາດຕະຖານ ແລະ ຄວາມປອດໄພໃຫ້ເປັນລະບົບຄົບຊຸດ.